ໃນມື້ນີ້ກໍມາພົບມາພໍ້ກັບນ້ອງລິນດີ້ເນາະ. ໂດຍ ໂດຍ ສະບາຍດີນ້ອງລະ. ສະບາຍດີເດີ ເປີດກ້ອງມາກໍອາລົມດີນະ ຈົນສັ່ນເບິ່ງນ້ອງເພິ່ນ. ໂດຍ ປ້າ ບໍ່ໄດ້ພົບພໍ້ກັນແຕ່ດົນເນາະນ້ອງລະ. ແມ່ນ. ຮອດແລ້ວບໍ່ຈັກ 2 ເດືອນເນາະ. ຮອດ ຮອດບໍ່ ຈັ່ງວ່າ ຄິດວ່າມີຊູ້ມີແຟນແລ້ວ ມີລະບໍ່? ບໍ່ມີ. ບໍ່ມີບໍ່? ແມ່ນ. ບໍ່ວ່ານ້ອງລະ FC ຫຼາຍຄົນເພິ່ນກໍຄິດວ່ານ້ອງນີ້ປິດໃຈໄປແລ້ວເພິ່ນວ່າ ເພາະວ່າບໍ່ເຫັນອອກມາຖ່າຍທຳອີກເນາະ. ໂດຍ ຫຼືວ່າໃຫ້ການສຳພາດ ຄືນ້ອງເປີດໃຈລວມໆແລ້ວປະມານ 2 ເດືອນເນາະ ອາດຈະ 2 ເດືອນປາຍນີ້ແຫຼະ. ໂດຍ ມີຢູ່ບໍ່ນ້ອງລະ ຄົນທີ່ແບບວ່າທັກເຂົ້າມາ ແລ້ວກໍເຂົ້າມາດູແລ ເຂົ້າມາຊັບພອດນ້ອງນີ້? ກໍມີ ແຕ່ຕອນນີ້ເຂົາເຈົ້າຫາຍໄປເລີຍ. ເຂົາເຈົ້າບໍ່ຕອບແຊັດ. ຄືເມື່ອກ່ອນນີ້ເຄີຍມີ? ແມ່ນ. ໂອ້ ໜຸ່ມທາງໃດນ້ອງລະ? ທາງໄທ. ໜຸ່ມທາງຝັ່ງໄທ. ຄືແຕ່ກີ້ນະມີ ແລ້ວກໍຄຸຍນຳເພິ່ນ. ໂດຍ ຢູ່ໆເພິ່ນກໍງຽບຫາຍໄປ. ໂດຍ ໂອ້ ແບບຄືນ້ອງແຊັດໄປແບບນີ້ເພິ່ນບໍ່ອ່ານ. ໂດຍ ໂອ້ ປັດຈຸບັນນີ້ກໍຍັງຕິດຕໍ່ບໍ່ໄດ້ບໍ່? ແມ່ນ. ໂອ້ ຄືແບບເພິ່ນບໍ່ໄດ້ບອກບໍ່ນ້ອງລະ ກ່ອນຊິງຽບນີ້? ບໍ່. ແປກເນາະ. ແລ້ວທຸກມື້ນີ້ຍັງມີຄົນລົມຢູ່ບໍ່ ທຸກມື້ນີ້? ກະມີແດ່ ແຕ່ບາງທີເຂົາເຈົ້າກໍບໍ່ຕອບຊ້ຳ. ແປກເນາະ. ປົກກະຕິນີ້ມີແຕ່ວ່າທາງໜຸ່ມໆເພິ່ນນີ້ນະ ທີ່ແຊັດມາຈົ່ມໃຫ້ຟັງວ່າຜູ້ສາວບໍ່ຕອບລາຍ ແຕ່ອັນນີ້ຄືເພິ່ນນີ້ບໍ່ຕອບລາຍນ້ອງ. ຜູ້ບ່າວມີຕອບລາຍເນາະ. ເນາະ. ໂດຍ ນີ້ແຫຼະເພິ່ນວ່າຫຼາຍຄົນກໍບໍ່ຄືກັນ. ລວມໆແລ້ວຄືມື້ນີ້ກໍຖືວ່າເປີດໃຈໃໝ່ເນາະນ້ອງລະ. ໂດຍ ໂດຍ ໃຫ້ໂອກາດໜຸ່ມໆ ຫຼືວ່າໂອກາດຕົວເອງອີກເທື່ອໜຶ່ງເນາະ. ໂດຍ ບັດນີ້ນ້ອງຊິຈຳກັດເລື່ອງອາຍຸຂອງເພິ່ນຢູ່ບໍ່? ບໍ່. ອາຍຸ 50 60 70 ໄດ້ ໄດ້ເນາະ. ໂດຍ ນ້ອງກໍໄດ້ລົມຢູ່ດອກວ່າຜູ້ບ່າວລຸ້ນໃຫຍ່ນີ້? ລົມ. ໄດ້ເຫັນໜ້າເຫັນຕາເພິ່ນບໍ່? ເຫັນ ເພິ່ນໂທເປີດກ້ອງ. ສຳລັບນ້ອງນີ້ຮັບໄດ້ຢູ່ບໍ່? ໂດຍ ຮັບໄດ້. ໂອ້ ຊິບໍ່ຕິວ່າເພິ່ນເຖົ້າເກີນໄປບໍ່ນ້ອງລະ? ບໍ່. ຢ້ານວ່າ ຄືນ້ອງປັດຈຸບັນນີ້ນ້ອງອາຍຸຈັກປີເກາະ? 19 ແລ້ວ. 19 ແລ້ວເນາະ. ເດືອນ 4 ຈ້ະ ວັນເກີດ. ໂອ້ ວັນທີຫຍັງ? ທີ 8. ທີ 8 ໂອ້ 19 ເຕັມບໍ່? ແມ່ນ. ໂດຍ ອາຍຸ 19 ປີ ນ້ອງມີຄວາມພ້ອມບໍ່ ໃນການແບບຊິແຕ່ງງານແບບນີ້ຫັ້ນນະ? ກະລົມກັນໄປກ່ອນ. ລົມກັນໄປກ່ອນ. ໂດຍ ດົນບໍ່ນ້ອງລະ? ກະ ຄັນວ່າພໍ້ຄົນທີ່ຊັບພອດໄດ້ ຄົນທີ່ຖືກໃຈກະບໍ່ດົນ. ຊັບພອດ ເພິ່ນຕ້ອງຊັບພອດໃນເລື່ອງຫຍັງແດ່ນ້ອງລະ? ເລື່ອງໃດກໍໄດ້ທີ່ແບບວ່າ ເລື່ອງໃດກໍໄດ້ ນ້ອງຂາບັດນີ້ ເລື່ອງແບບວ່າ ໃນການທີ່ວ່າຊັບພອດເຮົານີ້ ເບິ່ງແຍງດູແລເຮົາ. ໂດຍ ຫຼືວ່າເຮົາຢາກເຮັດຫັ້ນເຮັດນີ້ ເພິ່ນສາມາດແບບຍື່ນມືເຂົ້າມາຊ່ອຍເຮົາໄດ້. ໂດຍ ໂອ້ ຖ້າວ່າເຈີຄົນແບບນີ້ ນ້ອງກໍຊິພ້ອມສະຫຼະໂສດ. ໂດຍ ກໍແມ່ນຄວາມນ້ອງເນາະ. ເຮົາເປັນຜູ້ຍິງເນາະນ້ອງລະ ຖ້າວ່າເຮົາຊິມີແຟນມີສາມີ ເຮົາກໍຕ້ອງເບິ່ງເນາະວ່າເພິ່ນນີ້ຊິສາມາດດູແລເຮົາໄດ້ບໍ່ເນາະ. ໂດຍ ແຕ່ວ່າໃນການໂອ້ລົມກັນນີ້ກໍຄືແບບຂຶ້ນຢູ່ກັບທາງໜຸ່ມໆເພິ່ນ. ໂດຍ ວ່າຊິເຮັດໃຫ້ນ້ອງເຫັນສ່ຳໃດເນາະ. ໂດຍ ແບບ ອ້າຍເຈົ້າມີຄວາມຈິງໃຈບໍ່ເນາະ. ໂດຍ ໂດຍ ມື້ນີ້ກໍຖືວ່າມາຢູ່ເຮືອນໝູ່ຄືເກົ່າເນາະນ້ອງລະ. ຄືທາງເອື້ອຍກໍບໍ່ມີໂອກາດໄດ້ໄປບ້ານນ້ອງ. ນ້ອງຢູ່ບ້ານຫຍັງເກາະ? ຢູ່ທາງບ້ານເຫຼົ່າ. ຢູ່ທາງບ້ານເຫຼົ່າ. ແມ່ນ. ຈາກນີ້ໄປນີ້ໄກບໍ່? ໄກ. ຂີ່ລົດຈັກນີ້ຮອດບໍ່ຊົ່ວໂມງ? ຄັນເລັ່ງໄວກະ ຄັນເລັ່ງໄວນະບໍ່ຮອດບໍ່ ຫຼືວ່າຮອດ? ບໍ່ຮອດ. ຖ້າວ່າເຮົາຂັບໄວນີ້ອາດຈະປະມານເຄິ່ງຊົ່ວໂມງບໍ່? ໂດຍ ຖ້າຂັບຊ້ານີ້ປະມານຊົ່ວໂມງ. ໂດຍ ທາງເຂົ້າບ້ານນ້ອງນີ້ດີຢູ່ບໍ່? ບໍ່ດີ. ເປັນແນວໃດ? ເປັນຂຸມເປັນຫອງ. ໄປເບິ່ງບໍ່ ສາວລານ້ອຍ ຈັກມື້ ໄປເບິ່ງ. ໂດຍ ໄປເບິ່ງທາງເປັນຂຸມເປັນຫອງ. ທາງບໍ່ດີ ຢ່າເອົາຄ່າລອງແພງເດີນ້ອງຫຼ້າເດີ. ໂດຍ ຄືນ້ອງເປີດໃຈໃໝ່ຮອບນີ້ນີ້ ເລື່ອງອາຍຸນີ້ຖືວ່າບໍ່ຈຳກັດເນາະ. ໂດຍ. ນ້ອງດິນດີ້ຍັງບໍ່ເຄີຍຜ່ານການແຕ່ງງານເນາະ. ຜູ້ບ່າວເຂົາມາຈີບນີ້ເປັນພໍ່ຮ້າງພໍ່ໝ້າຍໄດ້ຊະນ້ອງຫຼ້າ? ໄດ້. ໄດ້ເບິດບໍ່? ໂດຍ. ນ້ອງຊິບໍ່ຕິເພິ່ນບໍ່ນ້ອງຫຼ້າ? ບໍ່ຕິ. ຢ້ານວ່າຕິເພິ່ນແບບ ເຈົ້າເຄີຍມີລູກມີເມຍ ບໍ່ມັກແບບນີ້ ຖືວ່າໂອເຄເນາະ. ໂດຍ. ລູກສອງລູກສາມກໍໄດ້ບໍ່? ໄດ້. ໂອ້ ຮັບໄດ້ບໍ່ນ້ອງຫຼ້າ? ຮັບໄດ້. ຄືນ້ອງນີ້ເປັນຜູ້ສາວເນາະ. ໂດຍ. ບາງຄົນເພິ່ນກໍອາດຈະແບບຄິດໄດ້ແບບວ່າ ຢ້ານນ້ອງຮັບບໍ່ໄດ້ ຢ້ານນ້ອງຕິ. ໜຶ່ງມານີ້ເພິ່ນກໍອາຍຸຫຼາຍເນາະ. ແບບສາເຫດທີ່ວ່ານ້ອງມັກຄົນມີອາຍຸນີ້ເປັນຍ້ອນຫຍັງນ້ອງຫຼ້າ? ແບບໃດ ມັນມີຄວາມແຕກຕ່າງກັບໄວລຸ້ນບໍ່? ກະມີ. ໄວລຸ້ນກັບຜູ້ເຖົ້ານີ້ອັນໃດດີກວ່າກັນ? ກະຄົນເຖົ້າເພິ່ນເບິ່ງແຍງເຮົາໄດ້ເດ້. ຖ້າວ່າໄວລຸ້ນຄືກັນນີ້ແບບ ຢ້ານເບິ່ງແຍງກັນບໍ່ໄດ້. ໂດຍ. ຢ້ານໄດ້ຜິດໄດ້ເລວກັນເນາະ. ໂດຍ. ຖ້າຜູ້ເຖົ້ານີ້ເພິ່ນຊິດູແລຊັບພອດເຮົາໄດ້. ໂດຍ. ໂອ້ ກໍເລີຍມັກເນາະນ້ອງຫຼ້າ ມັກຜູ້ເຖົ້າເພິ່ນວ່າ. ໜຸ່ມໆເຮົາກໍຍັງມີສິດຈີບຄົນທີ່ວ່າມີອາຍຸຫຼາຍເນາະ. ໂດຍ. ອັນນີ້ກໍຄືສ່ວນທີ່ວ່ານ້ອງມັກຄົນມີອາຍຸຫຼາຍ. ໂດຍ. ແຕ່ວ່າແບບ ຖ້າວ່າເພິ່ນຢາກໄດ້ໄປຢູ່ນຳເດຊະນ້ອງຫຼ້າ? ກະເພາະວ່ານ້ອງ ອີກຢ່າງນ້ອງກໍຍັງບໍ່ໃຫຍ່ ອ້າຍກໍຍັງບໍ່ໄດ້ອອກມາຈາກຄຸກ. ອ້າຍຕິດຄຸກບໍ່? ໂດຍ. ໂອ້ ຄືນ້ອງຂອງ ອາຍຸຈັກປີນ້ອງເນາະ? ອາຍຸ ຄົນໜຶ່ງກະ 7 ປີ ຄົນໜຶ່ງກະ 5 ປີ. ມີນ້ອງສອງຄົນ. ແມ່ນ. ໂອ້ ຄືນ້ອງດິນດີ້ນີ້ເປັນລູກຄົນທີສອງ. ແມ່ນ. ໂອ້ ຖ້າວ່າໄປຢູ່ນຳສາມີໄດ້ນີ້ກໍຕ້ອງແບບ ຖ້າໃຫ້ນ້ອງໃຫຍ່ກ່ອນບໍ່? ໂດຍ. ໂອ້ ຖືວ່າຕອນນີ້ຖ້າວ່າຊິມີນີ້ໄປໆມາໆ. ໂດຍ. ໂດຍ. ຄືແບບສົມມຸດວ່າຄຸຍກັນປະມານ 2-3 ເດືອນແບບນີ້ ເພິ່ນຢາກມາຮ້ອງມາຂໍ ນ້ອງຊິເອົາບໍ່? ກະຍັງບໍ່ແນ່ໃຈ. ຄວາມພ້ອມໃນການທີ່ແບບວ່າຊິແຕ່ງງານນີ້ມີຈັກເປີເຊັນ? ກະ ຮອດບໍ່ 50 60 ນີ້ນ້ອງຫຼ້າ? ຮອດ. ຮອດບໍ່? ໂດຍ. ໂດຍ. ຢ້ານວ່າເນາະ ບາງຄົນແບບວ່າ ນ້ອງນີ້ອາຍຸ 19 ເພິ່ນກະປະມານ 60 ແບບນີ້ ເພິ່ນກໍຊິຖ້າບໍ່ໄດ້ເດ້ນ້ອງຫຼ້າ ແບບ 3-4 ປີແບບນີ້ ເຫຼືອເວລາຈັກ 5-6 ເດືອນ ຫຼືວ່າປີໜຶ່ງແບບນີ້ໄດ້ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ຖ້າວ່າເພິ່ນເຮັດໃຫ້ນ້ອງເຫັນເນາະ. ໂດຍ. ພໍ່ແມ່ໄວ້ໃຈແລ້ວວ່າຊິດູແລລູກສາວເພິ່ນໄດ້ ກໍຖືວ່າພ້ອມເນາະນ້ອງຫຼ້າ. ໂດຍ. ພ້ອມສະຫຼະໂສດ. ທາງຕິດຕໍ່ນ້ອງຍັງຄືເກົ່າບໍ່? ເຟສ ລາຍ? ແມ່ນ ຄືເກົ່າ. ຄືເກົ່າເນາະ. ໂດຍ. ໂດຍ. ນ້ອງວ່າງລົມຢູ່ບໍ່ຊ່ວງນີ້? ວ່າງ ເພາະວ່າຢູ່ເຮືອນບໍ່ໄດ້ເຮັດງານ. ຄືເມື່ອກ່ອນນ້ອງເຮັດແມ່ນບໍ່? ໂດຍ. ໂອ້ ແຕ່ປັດຈຸບັນນີ້ບໍ່ໄດ້ເຮັດແລ້ວ. ແມ່ນ. ຢູ່ເຮືອນໄດ້ຄ້າຂາຍຫຍັງຊະນ້ອງຫຼ້າ ຢູ່ເຮືອນນີ້? ບໍ່ໄດ້ຄ້າ ບໍ່ໄດ້ຂາຍຫຍັງ. ຢູ່ອັນໜຶ້ງເຂົ້າໃຫ້ແມ່. ໂອ້ ຢູ່ໜຶ້ງເຂົ້າ ເຮັດຢູ່ເຮັດກິນໃຫ້ແມ່. ໂດຍ. ເຮັດເປັນລະວ່າແນວຢູ່ແນວກິນນີ້? ເປັນ. ແຊບບໍ່ນ້ອງຫຼ້າ? ກະ ແລ້ວແຕ່ຜູ້ມັກແມ່ນບໍ່? ໂດຍ. ເນາະ ເລື່ອງນີ້ກະບາງຄົນກະກິນບໍ່ຄືກັນເນາະນ້ອງຫຼ້າ. ແມ່ນ. ແຕ່ວ່າເລື່ອງແນວຢູ່ແນວກິນນ້ອງເຮັດເປັນເບິດທຸກເມນູບໍ່? ເຮັດເປັນເບິດ. ໂອ້ ເກັ່ງເດ້ນີ້ເນາະ. ໂດຍ. ອາຍຸ 19 ປີ ເຮັດແນວຢູ່ແນວກິນເປັນເບິດທຸກຄົນເລີຍ. ຖ້າວ່າຊິແຕ່ງງານນີ້ ພ້ອມອີ່ຫຼີນີ້ 20 ປີໄດ້ບໍ່ ອາຍຸນີ້? ແຕ່ງໄດ້ບໍ່ 20 ປີນີ້? 20 ໄດ້. ບໍ່ແນ່ເດ້ເນາະ. ໂດຍ. ເຜື່ອຄຸຍກັນອາດແບບຖືກໃຈກັນ ອາດຈະບໍ່ຮອດ 20 ກໍມີເນາະ. ໂດຍ. ຖ້າວ່າເພິ່ນໂທມາ ນ້ອງກໍຊິຮັບບໍ່? ຮັບ. ຢ້ານວ່າເພິ່ນໂທມາກໍບໍ່ຮັບ ອ່ານລາຍເພິ່ນສອງມື້ ມີຢູ່ບໍ່ແບບນີ້? ເພິ່ນແຊັດມາສອງມື້ ຕອບເພິ່ນມື້ທີສາມຕິ. ແບບນີ້ຄວາມຮັກກະບໍ່ໄປຕໍ່ເລີຍເນາະ ສະໜຸກ. ໂດຍ ແມ່ນແຫຼະ. ຖືວ່າເພິ່ນແຊັດມາປຸບ ນ້ອງກໍຕອບເລີຍບໍ່? ໂດຍ ບາງທີກະນ້ອງກະບໍ່ໄດ້ຕອບ ບາງທີກະໄປສວນ. ສວນຫຍັງນ້ອງລະ? ສວນມັນ. ສວນມັນ. ແມ່ນ. ໂອ້ ບ້ານນ້ອງປູກມັນບໍ່? ແມ່ນ. ປັດຈຸບັນນີ້ແບບຄອດອີ່ຫຍັງ ກົ້ນອີ່ຫຍັງຮຽບຮ້ອຍແລ້ວ? ແມ່ນ ກົ້ນເບິດແລ້ວ. ກົ້ນເບິດແລ້ວເນາະ. ໂດຍ. ແລ້ວປູກຢູ່ບໍ່ນ້ອງຫຼ້າປີນີ້ກະ? ປີນີ້ ປູກແລ້ວ? ຍັງບໍ່ໄດ້ປູກ. ໂອ້ ປະມານເດືອນໃດຈະປູກນີ້? ກະປະມານດຳນາ ກ່ຽວເຂົ້າ ປະມານກ່ຽວເຂົ້າ. ຕອນນີ້ກະປູກຜັກ. ປູກຜັກບໍ່? ໂດຍ. ໂອ້ ປູກຜັກຂາຍບໍ່? ແມ່ນ. ກໍຖືວ່າຍັງມີອາຊີບຢູ່ເນາະ. ໂດຍ. ໂອ້ ອາຊີບປູກມັນ ປູກຜັກຂາຍເດີທຸກຄົນເດີ. ໂດຍ. ດຸໝັ່ນຂະຫຍັນ ໃຜທີ່ວ່າມັກຮັກສາວຂະຫຍັນດຸໝັ່ນເນາະ. ໂດຍ. ກໍເຂົ້າມາໂອ້ມາລົມນຳນ້ອງລິນລີໄດ້ເນາະ. ຢູ່ບ້ານຢູ່ເຮືອນນີ້ ພໍ່ແມ່ເພິ່ນເຮັດຫຍັງຊັ້ນນ້ອງລະ? ອາຊີບຂອງເພິ່ນ? ອາຊີບຂອງເພິ່ນກະ ສ່ວນຫຼາຍກະມີແຕ່ປູກມັນ ໄປຕິດຢາງ. ໂອ້ ໄປຕິດຢາງຮັບຈ້າງ. ໂອ້ ລາຍໄດ້ດີບໍ່ນ້ອງລະ? ກະຊ່ວງນີ້ກະຕົ້ນລະ 1,500. ຕົ້ນລະ 1,500. 1,500. ໂອ້ ຕົ້ນລະ 1,500 ມື້ໜຶ່ງເພິ່ນເຮັດໄດ້ຈັກຕົ້ນນີ້? ປະມານ 200 200 ປາຍ. ໂອ້ ເພິ່ນອາຍຸຈັກປີກໍນ້ອງລະ? ອາຍຸ 40 ປາຍແລ້ວ. ພໍ່ແມ່ຫັ້ນນະ? ແມ່ນ. ໂອ້ ຖ້າວ່າມີລູກເຂີຍ 60 ແບບນີ້ ເພິ່ນຊິຮັບໄດ້ບໍ່? ອັນນີ້ຕ້ອງຖາມໄວ້ກ່ອນໄດ໋ເນາະ ສາວນົກ. ໂດຍ. ບາງທີແບບວ່າ ອ້າວ ລູກເຂີຍຄືອາຍຸຫຼາຍກວ່າແມ່ເຖົ້າ ເພິ່ນຊິໂອເຄບໍ່ນ້ອງລະ? ໂອເຄ. ເພິ່ນກໍຄືຊິສຸດແລ້ວແຕ່ລູກສາວເນາະ. ໂດຍ. ລູກສາວມັກໃຜ ພໍ່ແມ່ກໍມັກນຳເພິ່ນວ່າ. ອາຍຸເປັນພຽງຕົວເລກເນາະ. ໂດຍ ມື້ນີ້ກໍຖືວ່າຕັ້ງໃຈມາເປີດໃຈໂດຍສະເພາະເນາະ. ໂດຍ. ຖ້າວ່າມີຄົນມັກຮັກ ອ້າຍພ້ອມດູແລ ພ້ອມຊັບພອດ ປິດຄລິບປິດໃຈກັບອ້າຍບໍ່? ປິດບໍ່? ປິດ. ພ້ອມເນາະ. ໂດຍ. ຂາດແຕ່ຄົນຄົນນັ້ນແຫຼະ ບໍ່ຮູ້ວ່າຊິມາຮອດມື້ໃດເນາະນ້ອງລະ. ໂດຍ. ໂດຍ. ມາໃນມື້ແລງນີ້ແຫຼະເນາະ. ບໍ່ແນ່ເດ້ເນາະ. ແມ່ນໆ. ອາດຈະມາໃນມື້ນີ້ ຫຼືວ່າກ່ອນ ຖ້າວ່ານ້ອງແບບ ບອກວ່າບໍ່ມີໃຜ ຫຼືວ່າຍັງໂສດແບບນີ້ ຖ້າວ່າຄົນຄຸຍເກົ່ານ້ອງເພິ່ນເຫັນ ເພິ່ນຊິບໍ່ເສຍໃຈບໍ່ນ້ອງລະ? ກະເພິ່ນບໍ່ຕອບເຮົາເດ້ຊະ. ແມ່ນຄວາມນ້ອງວ່າເນາະ. ໂດຍ. ເພິ່ນບໍ່ຕອບ ແລະເພິ່ນບໍ່ໃຫ້ຄວາມສຳຄັນກັບເຮົາເນາະ. ແມ່ນ. ຖືວ່າເຮົາກະເປີດຫາຄົນໃໝ່ເນາະ. ໂດຍ. ນ້ອງກໍບອກໄປແລ້ວວ່າ ບອກວ່າແນວໃດ? ບອກເພິ່ນວ່າແນວໃດ? ນ້ອງກໍບອກເພິ່ນວ່າ ຄັນອ້າຍບໍ່ຕອບແຊັດນ້ອງແລ້ວ ນ້ອງຊິໄປເປີດໃຈໃໝ່. ເພິ່ນອ່ານບໍ່? ບໍ່ອ່ານ. ແລ້ວເລີຍ. ໂອ້ ບໍ່ຮູ້ວ່າເພິ່ນເປັນຫຍັງເນາະ. ໂດຍ. ຫຼືວ່າໂທລະສັບເພິ່ນພັງ ໂທລະສັບເພິ່ນເຫ່ຍຫຍັງບໍ່ ອັນນີ້ກໍບໍ່ຮູ້ເນາະ. ໂດຍ. ໂດຍ. ຮູ້ແຕ່ວ່າເພິ່ນບໍ່ອ່ານ. ເພິ່ນບໍ່ອ່ານນີ້ ຮອດແລ້ວບໍ່ ທິດສອງທິດ? ຮອດແຫຼະ. ບາງທີກໍ ບາງຄົນກໍສອງ ບາງຄົນກໍທິດ. ໂອ້ ສະແດງວ່າເພິ່ນອາດຈະຍັງບໍ່ພ້ອມເນາະ. ໂດຍ. ຍັງບໍ່ພ້ອມທີ່ຈະແບບມີຜູ້ແຊະຜູ້ສາວຢູ່ທາງຝັ່ງລາວເນາະ ສາວນົກ. ໂດຍ. ມີຢູ່ບໍ່ຜູ້ຢາກມາຫານ້ອງລະ? ກະມີ. ແລ້ວນ້ອງໃຫ້ເພິ່ນມາບໍ່? ໃຫ້ມາ. ແລ້ວເພິ່ນໄດ້ມາບໍ່ນ້ອງລະ? ບໍ່ມາ. ອ້າວ ແປກແທ້ເນາະ. ໂດຍ. ສົງການນີ້ມີຜູ້ຊິມາຫາຢູ່ບໍ່? ກະມີ. ແຕ່ເຂົາເຈົ້າບໍ່ຕອບແຊັດແລ້ວ ບໍ່ຮູ້ເຂົາເຈົ້າໄປໃສ. ເອົ້າເນາະ. ໂດຍ. ແຕ່ລະຄົນ ແປກເນາະ ບໍ່ຮູ້ເປັນຫຍັງເນາະ. ໂດຍ. ຄືເພິ່ນວ່າຊິມາຫາສົງການນີ້. ໂດຍ. ແຕ່ວ່າບໍ່ອ່ານແຊັດບໍ່ຫຍັງແລ້ວ. ໂດຍ. ອ່ານແຕ່ບໍ່ຕອບ. ອ່ານແຕ່ບໍ່ຕອບເພິ່ນວ່າ. ສົງໄສເພິ່ນມີລູກມີເມຍບໍ່ເນາະ? ສົງໄສເມຍຈັບໄດ້ເນາະ. ຫຼືເປົ່າເນາະ? ນີ້ເຮົາກໍເວົ້າໄປຊື່ໆເນາະ ສາວນົກ. ໂດຍ ເວົ້າພໍມ່ວນ. ເພາະວ່າເພິ່ນອ່ານເພິ່ນບໍ່ຕອບແມ່ນບໍ່? ໂດຍ. ຖ້າວ່ານັບຕັ້ງແຕ່ມື້ນີ້ເນາະ ມີຜູ້ບ່າວທັກມາ ສົງການນີ້ຢາກມາຫານີ້ ນ້ອງຕ້ອນຮັບເພິ່ນບໍ່? ຕ້ອນຮັບ. ມີນ້ອງປານຳ. ໂອ້ ມີນ້ອງປາພ້ອມ. ໂດຍ. ໂດຍ. ຖ້າເພິ່ນມານີ້ຊິເຮັດເມນູຫຍັງໃຫ້ເພິ່ນກິນ? ປີ້ງປາ. ປີ້ງປາ ກ້ອຍປາ ລາບປາ ເປັນບໍ່? ເປັນ. ໂອ້ ພໍດີເລີຍ ເຫັນບໍ່? ຄືນ້ອງນີ້ມີຄວາມພ້ອມຄັກແນ່ເນາະ. ໂດຍ. ນ້ອງປາກໍມີ ເພິ່ນວ່າ ມີສອງໜອງ. ໂອ້ ມີສອງໜອງເລີຍ. ປາຫຼາຍບໍ່ນ້ອງລະ? ກະຫຼາຍ. ໂດຍ. ໂດຍ. ອ່ະ ພາອອກມາຊະໜຸ່ມໆເນາະ. ໂດຍ. ນອກຈາກພາເພິ່ນກິນປາແລ້ວ ຊິພາເພິ່ນໄປຫຼິ້ນໃສຕໍ່? ກະຍັງບໍ່ຮູ້. ຕ້ອງໃຫ້ເພິ່ນມາກ່ອນແມ່ນບໍ່? ໂດຍ. ຕ້ອງໄດ້ຄຸຍກັນກ່ອນເນາະ. ໂດຍ. ວ່າເພິ່ນນີ້ຢາກໄປໃສແດ່ເນາະ. ໂດຍ. ໂດຍ ມື້ນີ້ກໍບໍ່ມີຫຍັງຫຼາຍເນາະ ສາວນົກ. ໂດຍ ໂດຍ. ກໍຖືວ່າໄດ້ມາຖ່າຍທຳ ຫຼືວ່າມາເປີດໃຈໃຫ້ນ້ອງລິນດີ້ໃໝ່ເນາະ. ໂດຍ. ມີແຕ່ວ່າໃຫ້ທາງນ້ອງສົມຮັກສົມຫວັງ ໃຫ້ພົບພໍ້ເນື້ອຄູ່ ຄົນທີ່ວ່າເຂົ້າມາແລ້ວບໍ່ງຽບຫາຍໄປເນາະນ້ອງລະ. ໂດຍ. ໂດຍ. ອ່ະ ຈັ່ງໃດກໍໃຫ້ໂຊກດີເດີນ້ອງຫຼ້າເດີ. ໂດຍ. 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 ອ່ະ ສະບາຍດີນ້ອງຫຼ້າ. ສະບາຍດີເດີ.